ລູກເປັນໄວລຸ້ນຮຽນ ມ.ປາຍ ຮອດປີໃໝ່ມາຄອບພໍ່ກັບແມ່ ໄປເຄົາດາວຢູ່ເຮືອນໝູ່ໄດ້ບໍ່? ຜູ້ປົກຄອງຄິດວ່າຊິໃຫ້ໄປ ຫຼື ບໍ່ໃຫ້ໄປ? ຂ້ອຍໄດ້ໂພສຖາມເທິງສື່ອອນລາຍ, ຜູ້ປົກຄອງຫຼາຍຄົນກໍມາແລກປ່ຽນຄວາມຄິດ. ບາງຄົນກໍວ່າບໍ່ໃຫ້ໄປເດັດຂາດ, ລູກຂ້ອຍຕ້ອງຢູ່ໃນວິໄນ. ບາງຄົນກໍວ່າຕ້ອງໄດ້ຖາມກ່ອນວ່າໝູ່ແບບໃດ. ບາງຄົນກໍຕອບວ່າໃຫ້ໝູ່ລູກຫັ້ນນະມາເຄົາດາວຢູ່ເຮືອນເຮົາເລີຍ. ຫຼາຍຄຳຕອບ ແລະ ມື້ນີ້ຂ້າພະເຈົ້າຈະມາແລກປ່ຽນໂດຍອີງໃສ່ຫຼັກການທາງດ້ານຈິດຕະວິທະຍາພັດທະນາການຂອງເດັກ ແລະ ໄວໜຸ່ມ ແລະ ໃນນາມທີ່ຂ້ອຍເອງກໍເປັນພໍ່ທີ່ມີລູກເປັນໄວລຸ້ນຄືກັນ, ລູກຂ້ອຍ 15 ປີ, ອີກຜູ້ໜຶ່ງ 17. ທຳອິດທີ່ຜູ້ປົກຄອງຄວນເຮັດ ຖ້າຫາກລູກມາຄອບວ່າຂໍໄປນອນເຄົາດາວຢູ່ເຮືອນໝູ່, ໜຶ່ງ ສິ່ງທີ່ເຮົາຕ້ອງເຮັດແມ່ນສະແດງຄວາມຊື່ນຊົມຍ້ອງຍໍລູກທີ່ລູກມາຂໍເຮົາ ດີກວ່າລູກຢາກໄດ້ຢາກໄປແລ້ວບໍ່ມາຂໍ ແລະ ໄດ້ໂອກາດໃຫ້ເຂົາລັກໄປ, ອັນນັ້ນອັນຕະລາຍ. ສະນັ້ນ ຍ້ອງລູກ, ຊື່ນຊົມລູກ. ແລະ ຕົວທີສອງ ໃຫ້ຖາມຕົວເອງກ່ອນວ່າ ພໍ່ກັບແມ່ກັງວົນຫຍັງ? ຄຳຖາມເດີ, ຖາມຕົວເອງວ່າກັງວົນຫຍັງ? ຢ້ານຫຍັງ? ແລ້ວໃຫ້ມາເຂົ້າໃຈວ່າ ຕາມຫຼັກຂອງພັດທະນາການເດັກ ແລະ ໄວໜຸ່ມ ທີ່ທ່ານ ເອຣິກ ເອຣິກສັນ ຂຽນໄວ້ວ່າ ໄລຍະ 12 ຫາ 18 ເປັນໄລຍະທີ່ເດັກກຳລັງຄົ້ນພົບອັດຕະລັກ ແລະ ສ້າງການຍອມຮັບ. ນັ້ນແປວ່າ ໄລຍະນີ້ເດັກຈະໃຫ້ຄວາມສຳຄັນກັບໝູ່ຫຼາຍກວ່າພໍ່ກັບແມ່ ແລະ ຄູ. ຈື່ເດີ, ເດັກໄວໜຸ່ມໄລຍະນີ້ຈະໃຫ້ຄວາມສຳຄັນກັບໝູ່ຫຼາຍກວ່າພໍ່ກັບແມ່ ແລະ ຄູ, ເພາະເຂົາກຳລັງຢາກສ້າງການຍອມຮັບ, ຢາກອອກໄປລອງໃຊ້ຊີວິດສ່ວນຕົວ. ຕົວນີ້ຕ້ອງເຂົ້າໃຈ. ສະນັ້ນ ເມື່ອເຮົາເຂົ້າໃຈຕົວນີ້ແລ້ວ ໃຫ້ຄິດວ່າມັນເປັນເລື່ອງທຳມະດາ, ບໍ່ແມ່ນເລື່ອງແປກ. ສະໄໝເຮົາກໍຍັງຢາກອອກໄປຢູ່ກັບໝູ່ກັບຄູ່. ແລ້ວເຮົາຊິຕອບຈັ່ງໃດບາດນີ້? ກ່ອນຈະຕອບ, ຫຼັງຈາກເຮົາເຂົ້າໃຈຕົວນີ້ແລ້ວ, ເຮົາຕ້ອງມາຖາມລູກກ່ອນວ່າ ໝູ່ທີ່ຈະໄປນັ້ນແມ່ນໃຜແດ່, ມີໃຜແດ່, ພຶດຕິກຳມີຫຍັງແດ່, ຕ້ອງກວດເຊັກ. ແລະ ສອງ ກວດວ່າໃນຄືນມື້ນັ້ນຈະເຮັດກິດຈະກຳຫຍັງແດ່. ແລະ ສາມ ຖ້າເປັນໄປໄດ້ ມີເບີຜູ້ປົກຄອງທາງຝັ່ງປາຍທາງ, ຕ້ອງໄດ້ໂທກວດເຊັກກັບຜູ້ປົກຄອງທາງນັ້ນວ່າຜູ້ປົກຄອງຮັບຮູ້ນຳບໍ່, ຢູ່ໃນສາຍຫູສາຍຕາຂອງຜູ້ປົກຄອງບໍ່. ໂດຍສະເພາະຮັບປະກັນບໍ່ໃຫ້ມີການຂີ່ລົດຈັກຊິງ, ບໍ່ໃຫ້ມີການຂີ່ລົດອອກຈາກເຮືອນ, ຕົວນີ້ແມ່ນຮັບປະກັນຕົວນີ້. ແລະ ຮັບປະກັນວ່າມີການກິນເຂົ້າກິນນ້ຳ ແລະ ກໍຫຼິ້ນແບບຕາມພາສາໄວລຸ້ນໄດ້. ຫຼັງຈາກນັ້ນຈຶ່ງຄ່ອຍມາເຊັກສະພາບລູກວ່າສະຖານະຂອງລູກຕອນນີ້ເບິ່ງແຍງຕົວເອງໄດ້ບໍ່? ຄັນໄປຢູ່ເຮືອນຜູ້ອື່ນ ເຄົາລົບກົດກະຕິກາຂອງເຮືອນອື່ນໄດ້ບໍ່? ຊ່ວຍວຽກເຮືອນຜູ້ອື່ນໄດ້ບໍ່? ຫຼັງຈາກນັ້ນຈຶ່ງຄ່ອຍມາຕັດສິນໃຈຮ່ວມກັບລູກ. ແລ້ວພໍ່ກັບແມ່ດີແທ້ແມ່ນໃຫ້ໄປສົ່ງ. ໃນຄືນນີ້ແມ່ນຄືນອັນຕະລາຍ ເພາະຫຼາຍຄົນຂີ່ລົດຈັກ, ຂີ່ລົດເມົາ, ກິນເມົາ, ອາດຈະມີການຂັບຂີ່ໄວໄປສົ່ງລູກ ແລະ ສາມາດຕິດຕໍ່ລູກໄດ້ຕະຫຼອດຄືນ ແລະ ກໍບອກລູກວ່າ ພໍ່ກັບແມ່ຈະເອົາໂທລະສັບໄວ້ໃກ້ໆ, ມີຫຍັງໃຫ້ຕິດຕໍ່ພໍ່ກັບແມ່ໄດ້. ສະຫຼຸບແລ້ວກະບໍ່ມີຄຳຕອບທີ່ຕາຍໂຕວ່າ ເຮົາຊິໃຫ້ໄປຫຼືບໍ່ໃຫ້ໄປ, ມັນອີງຕາມສະຖານະການ. ແລະ ຖ້າຫາກວ່າພໍ່ກັບແມ່ໝັ້ນໃຈວ່າຕົວເອງມີຄວາມອົບອຸ່ນ, ໝັ້ນຄົງ, ປອດໄພ, ໄວ້ໃຈໄດ້ສຳລັບລູກ, ຮັບປະກັນວ່າຕົວເອງລ້ຽງລູກມາແຕ່ຍັງນ້ອຍນະ, ເຮືອນພໍ່ກັບແມ່ນີ້ນະ ເປັນເສົາຫຼັກ ໃຫ້ຄວາມອົບອຸ່ນປອດໄພລູກໄດ້. ລູກເວລາໄປຢູ່ຮ່ວມກັບໝູ່ ເຂົາຈະເຮັດຫຍັງ? ໜ້າພໍ່ກັບແມ່ຈະລອຍໄປຫາເຂົາ, ເຂົາຈະເກງໃຈພໍ່ກັບແມ່ ເພາະວ່າພໍ່ກັບແມ່ຮັກເຂົາ, ດີຕໍ່ເຂົາ. ແຕ່ຖ້າຫາກວ່າພໍ່ກັບແມ່ລ້ຽງເຂົາມາໂດຍການຮ້າຍ, ປະຈານ, ເຮັດຫຍັງກໍບໍ່ດີ, ເມື່ອເຂົາໄປຢູ່ກັບໝູ່ກັບຄູ່ ເຂົາອາດຈະຫຼົງເລິກໄປກັບໝູ່ພຶດຕິກຳທີ່ບໍ່ດີ. ເພາະວ່າຫຍັງ? ພໍ່ກັບແມ່ກໍບໍ່ໄດ້ແຄເຂົາຢູ່ແລ້ວ, ມາເຮືອນລາວກໍຮ້າຍຢູ່ແລ້ວ. ສະນັ້ນ ຖ້າຫາກວ່າເຮົາໝັ້ນໃຈວ່າເຮົາເປັນພໍ່ແມ່ທີ່ໝັ້ນຄົງປອດໄພໄວ້ໃຈໄດ້, ເຮົາກະເຊື່ອໝັ້ນໃນໂຕລູກເຮົາ ແລະກະເຊື່ອໝັ້ນໃນໝູ່ຂອງລູກ, ເຮືອນຂອງໝູ່ລູກ. ຖ້າຫາກເປັນແບບນີ້, ໃນສະພາບແບບນີ້ ກໍຖືວ່າອະນຸຍາດໃຫ້ໄປໄດ້. ແຕ່ຖ້າຫາກວ່າພຶດຕິກຳຂອງໝູ່ທີ່ໄປຮ່ວມນັ້ນ ເປັນພຶດຕິກຳທາງດ້ານລົບເປັນສ່ວນຫຼາຍ ແລ້ວກໍບໍ່ໄດ້ຢູ່ໃນການຄຸ້ມຄອງຂອງຜູ້ປົກຄອງ, ກິດຈະກຳຕ່າງໆ ມີອະບາຍະມຸກເຂົ້າມາ, ໂຕນີ້ກໍຖືວ່າບໍ່ປະຕິເສດລູກ, ແຕ່ບອກໃຫ້ລູກວ່າ ການໄປມັນມີຄວາມສ່ຽງຫຍັງ, ພໍ່ກັບແມ່ມີຄວາມກັງວົນຫຍັງ, ໃຫ້ບອກລູກວ່າພໍ່ກັບແມ່ມີຄວາມກັງວົນຫຍັງ ແລ້ວຂໍໃຫ້ລູກເຂົ້າໃຈ. ແລະ ປີໜ້າ ຫຼື ຖ້າມີທາງເລືອກໄດ້ ກໍໃຫ້ໝູ່ມາເຄົາດາວຢູ່ເຮືອນ ແລ້ວພໍ່ກັບແມ່ກໍຈະໄດ້ລົງທຶນເພີ່ມເຕີມ. ສຳລັບມື້ນີ້ແມ່ນເຮົາມາແລກປ່ຽນກັນ ແລະ ຖ້າຫາກຜູ້ປົກຄອງຜູ້ໃດສົນໃຈຢາກຝຶກອົບຮົມທັກສະການສື່ສານ ເພື່ອໃຫ້ລູກມີຄວາມໝັ້ນໃຈ ແລະ ເພື່ອໃຫ້ລູກມີພຶດຕິກຳດີ, ວິທີສົ່ງເສີມພຶດຕິກຳດີ, ຕັດພຶດຕິກຳລົບ, ແຊັດມາ. ຖ້າຫາກໃຜສົນໃຈ, ຂ້ອຍຊິເປີດຄອร์ສໃນປີໃໝ່ໃຫ້ ເປັນຂອງຂວັນປີໃໝ່ໃຫ້ຜູ້ປົກຄອງ. ສິລະປະການສື່ສານດ້ານບວກ ຫຼືວ່າ Positive Communication ໂດຍອີງໃສ່ຫຼັກການຈິດຕະວິທະຍາພັດທະນາການເດັກ ແລະ ໄວໜຸ່ມ.